ສະບາຍດີ ພົບກັບຂ້ອຍແລ້ວເນາະ ໃນຊ່ອງປັງປອນແຊນແນວເນາະ. ມື້ນີ້ເຮົາຊິມາເຮັດສົ້ມໝາກຄໍ້ ເຮົາມີໝາກຄໍ້ມາ ເຮັດວຽກຈົນເດິກຈົນດື່ນມາ ແລ້ວກະເມື່ອຍ ຫິວຢູ່ຫິວນອນຄືເກົ່າ. ເຮັດແຈ່ວ ອັນນີ້ນ້ຳປາແດກ ອອກມາແລ້ວ. ອັນນີ້ເຜັດ ເຜັດຜົງ ໃສ່ລົງໄປ. ມັກເຜັດໃສ່ຫຼາຍໆ ມັກເຜັດໃສ່ໜ້ອຍໜຶ່ງເອົາ ບໍ່ເຜັດປານໃດເນາະ. ແປ້ງນົວ ກະນ້ຳຕານ ແລ້ວກະເຂົ້າຂົ້ວ. ສຸດທ້າຍກໍຄືຫົວຜັກບົ່ວ ຊອຍໄວ້ແລ້ວ ໃສ່ລົງໄປ. ສູດເກົ່າສູດເດີມ ເພີ່ມເຕີມກໍກິນຄົນດຽວຄືເກົ່າມື້ນີ້. ເຮັດຈັ່ງໃດເນາະ ຫິວຢູ່ຫິວນອນ ກໍແກ້ງ່ວງແກ້ຫຍັງ ຫຼັງຈາກເລີກວຽກເລີກງານມາ. ຜູ້ໃດທີ່ເຮັດວຽກເດິກກະມາເບິ່ງ ແລ້ວກະໜ້າຈະຊ່ວງນອນໄດ້ ແຊບ. ຈ້າ ສຳເລັດ. ນີ້ຄືໜ້າຕາອາຫານຂອງເຮົາມື້ນີ້ ສົ້ມເຮົາ ຂອງຂ້ອຍມີໝາກຄໍ້ ເອົາໝາກຄໍ້ມາ ເອື້ອຍເອົາມາຝາກ ແຕ່ວ່າໜ້ອຍໜຶ່ງ ແລ້ວກະເສີມດ້ວຍໝາກເລັ່ນ. ຊິມາ ໄປ ມາກິນນຳກັນ ມາເດີ ມາເດີ. ມາຈ້າ ມາກິນນຳກັນເດີ ຂໍອະນຸຍາດກ້ອງ ກິນນຳກັນ ຂໍ້ກັບໝາກເລັ່ນເຮົາ ຂໍ້ສົ້ມໆ. ໝາກຄໍ້ນີ້ກືນໃນໄດ້ເດີ ສະເພາະບາງຄົນນະ ຖ້າຜູ້ໃດບໍ່ກ້າກືນເລີຍ ຫ້າມລອກລຽນແບບ ຢ່າມັນຕິດຄໍ. ຜູ້ກິນອື່ນໄດ້. ສູດເກົ່າ ແຊບຄືເກົ່າ. ສົ້ມ. ກິນແບບນີ້ ບາງຄົນອາດຈະບໍ່ສະໃຈ ເຮົາເຮັດແບບຊີ້ເລີຍເນາະ ແກະໃສ່ແຈ່ວເຮົາເລີຍ. ຜູ້ກິນກະບໍ່ຄ່ອຍຢາກກ້າອື່ນໃນປານໃດ ຢ້ານມັນຄາຄໍ. ເຂົ້າຕາ. ຂໍອະນຸຍາດເດີ ທີ່ໄດ້ບ້ວນໃນບ້ວນຫຍັງ. ມາກິນນຳກັນ. ດຽວຊິຕັກໃຫ້ເບິ່ງຄັກໆ. ມາ ມາ. ໝາກຂໍ້ຍາມນີ້ໃກ້ຊິໝົດແລ້ວເດ້ ມັນສຸກແຕ່ວ່າໃກ້ຊິໝົດແລ້ວ. ຄັກໆ ຕົ້ນໄກ່. ຊີວິດຫໍພັກ ເຄື່ອງກໍຫົກນະ ຂໍອະນຸຍາດນຳ. ແກະລົງໄປ. ມື້ນີ້ສອງໃຈ ຕຳໝາກຂໍ້ ຕຳໝາກເລັ່ນ. ໝາກຂໍ້ເຮົາໜ້ອຍດຽວນະ ໝາກເລັ່ນນີ້ມັກຢູ່ແລ້ວ. ປາດ. ເອົາໝາກເລັ່ນອີກ. ເອີ ນີ້ກໍຊ່ວມໝາກເລັ່ນເນາະ. ບວກ ແຕ່ວ່າເຮົາຕ້ອງຜ່າເນາະ ຖ້າແບບ ຕິງ ເອົາໄປກ່ອນ. ສູດໝາກເລັ່ນ ຜ່າເຄິ່ງ ກິນເບິ່ງບາດ. ໂອ້ ໂອ້. ະຫຼົ່ນ ໃສ່ແຈ່ວຄັກໆ. ອັນນີ້ເຂົາເອີ້ນສົ້ວໝາກເລັ່ນ. ມາ ມາ. ແຈ່ວມັນນີ້ແຫຼະ ເອົາໝາກເລັ່ນມາເຮັດແບບຊີ້ແຫຼະ ແກ້ລ່ຽນ ແບບຜູ້ໃດທີ່ກິນໝາກເລັ່ນແລ້ວມັນແບບ ຊິເອີ້ນແນວໃດ ລ່ຽນໆແຫຼະ ລອງມາເຮັດແຈ່ວນີ້ລະໃສ່ລອງເບິ່ງ ແຊບ. ພາກິນຕະຫຼອດເຮົາ. ຄຳໃຫຍ່ໆ. ຕອນມາຂໍອີກກະ ມາຂໍ ໄດ້ແລ້ວຜູ້ມາກິນນີ້ກໍໄດ້ ແຊບຄັກ. ສົ້ມ. ບາງຄົນກະມັກເອົາເປືອກມັນໄປຕຳເນາະ ຕຳແລ້ວກະເອົາໃນມັນລອຍລົງ ສົດ. ເປືອກມັນຈະລົດຝາດໆ ມັນແກ້ສົ້ມໄດ້ດີ. ເຜັດ ວ່າຊິບໍ່ເຜັດດອກ ກຸ້ມໝາກເຜັດໃສ່ຫຼາຍໂພດ ທີນີ້. ກະແຊບ ແກ້ງ່ວງໄດ້ດີ. ຕົບທ້າຍດ້ວຍໝາກເລັ່ນ ແກ້ເຜັດ. ກິນດູ ເອົາໄປລອຍແຈ່ວຄັກໆ ໄດ້ແຈ່ວເຮົາແຊບເນາະ. ກໍຜ່ານໄປແລ້ວເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້. ສຳລັບມື້ນີ້ສະບາຍດີ ຂໍຂອບໃຈ ບາຍບາຍ.